ສະບາຍດີພີ່ນ້ອງ ອີກຄລິບໜຶ່ງ ພໍ້ກັບຂ້າພະເຈົ້າ ພໍ້ກັບ ພາເຂົ້າດອນຕົວນີ້ອີກ ແວະເບິ່ງບ່ອນນີ້ກ່ອນ ບ່ອນມັນເຄີຍອອກ. ໂອ້ ເດ້ ເຫັດດິນພີ່ນ້ອງ ເຫັດອັນນີ້ກໍບ່ອນລະດອກ ເກັບບ່ອນລະດອກ ແລ້ວກໍໄດ້ຫຼາຍດອກເດ້ ບານນ້ອຍໂຮມບານໃຫຍ່ເນາະ ສະສົມໄວ້ ດອກໜຶ່ງ ດອກສອງ ດອກສາມ ກ່ອນຊິເປັນສາມເປັນສີ່ກໍຕ້ອງມີໜຶ່ງຂຶ້ນໄປ ເກັບໄປເທື່ອລະໜ້ອຍ. ເດ້ ເຫັດຫຍັງເດ້ອັນນີ້ ໄປເບິ່ງກັນ. ໂອ້ ເຫັດຖ່ານ ເຫັດຖ່ານ ນີ້ເຫັດຖ່ານ ເຫັດຖ່ານມີຫຼາຍຢູ່ບໍ່ເດ້. ນີ້ດອກໜຶ່ງພີ່ນ້ອງ ດູພີ້ ຊ່ຳນີ້ພໍດີງາມ ຕົວນີ້ງາມ ຕົວນີ້ ແຕ່ຊ່ຳນີ້ກໍຍັງເຖົ້າແລ້ວນີ້ ຊ່ຳນີ້ ນີ້ຕີນດຳເບິດແລ້ວ ຕີນເນົ່າ ມີໜອນນີ້ ອັນນີ້ໜອນຕີນລົກແລກໆ ຂາວໆ ໜອນເຫັດບໍ່ເປັນຫຍັງ ອັນນີ້ກໍເປັນໜອນທຳມະຊາດ. ເອົາລະອີກເລີຍ ໂອ້ ຍັງຄ່ອຍໄດ້ເກັບຢູ່ພີ່ນ້ອງ ນີ້ ນີ້ ໂອ້ ຕີນມັນ ເນົ່າເບິດລະຕີນ. ເຫັດຖ່ານໃຫຍ່ ບາງບ້ານເອີ້ນເຫັດລັງແຫຼ ກໍມີເຫັດຖ່ານ ເຫັດລັງແຫຼ ແຕ່ວ່າບາງບ້ານເອີ້ນຄືກັນ. ໂອ້ຍ ໄດ້ແຕ່ດອກ ເນົ່າເບິດຕີນ. ເກັບໄປ. ກ່ອນຊິໄດ້ຫຼາຍກໍໄດ້ດອກໜຶ່ງສອງດອກນີ້ຕື່ມກັນ. ໂອເຄ ເບິ່ງກ່ອນ ນີ້ ຍັງພໍເຫັນຢູ່. ເອີຍ ແຕກຊ້ຳ. ອ້າວ ຍັງພໍໄດ້ເກັບຢູ່ ເຫັນຢູ່ ເຫັນຢູ່ ນີ້ເດ້. ເປັນຖ່ານເບິດເລີຍ ຕີນກໍໄດ້ ອີອອກ ມັນຊິໜັກ ມີຫຼາຍແຕ່ປະລິມານຄຸນນະພາບບໍ່ມີ ແຕ່ມັນເນົ່າເກັບອອກ. ໃສ່ເລີຍ ເຫັນບາງຢ່າງນີ້. ໂອ້ ນີ້ ຄືຊິເບິດແລ້ວພີ່ນ້ອງ. ບໍ່ເຫັນ. ບໍ່ເຫັນແລ້ວ ບໍ່ເຫັນແລ້ວ. ເປັນໄຮ່ນາ ເດີ່ນໄຮ່ນາ ເດີ່ນໄຮ່ນາເກົ່າ. ພາສາບ້ານເຮົາເອີ້ນວ່ານາເຮືອ ນາບໍ່ໄດ້ເຮັດ. ບ່ອນຫາກິນກໍບໍ່ໄດ້ໄກ. ໂອ້ ນີ້ເດ້ ເຫັນຢູ່ ນີ້ເດ້ ດອກໜຶ່ງ. ກໍດອກໜຶ່ງ. ກໍດອກສອງ. ກໍດອກສາມ. ນີ້ ໄດ້ຫຼາຍດອກເຕີບ. ເລາະໄປເລາະມາກໍບໍ່ເຫັນບ່ອນລະດອກສອງດອກ ພີ່ນ້ອງ. ນີ້ ມື້ນີ້ໄປຫຼາຍດອນ ກໍໄດ້ຫຼາຍດອກ ຊິເຕັມຕາແລ້ວ ຕາເນາະ ກາຍເຄິ່ງແລ້ວ. ສຳລັບວິດີໂອນີ້ຂໍຈົບສ່ຳນີ້ພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາເບິ່ງຈົນຈົບ. ຝາກກົດໄລ ກົດແຊ ກົດຊັບສະໄຄຣບ ຕິດຕາມໃຫ້ເດີພີ່ນ້ອງ.